ສະບາຍດີ ສະບາຍດີເນາະ, ມື້ນີ້ມາຕໍ່ເປັນ EP ທີ 11 ເນາະ. EP ທີ 11 ນີ້ແມ່ນໄດ້ຄຳຖາມມາຈາກນ້ອງຂອງຢູ່ໃນເພຈຂອງເຮົາເນາະ, ຄຳຖາມທີ່ຢູ່ໃນເພຈອັນມາສເຕີຂອງເຮົານີ້ເນາະ, ອາຈານແຊ. ກະຄືນ້ອງອັນນີ້ແມ່ນ ຄືຊິແມ່ນເອົາລູກເນາະ, ແຕ່ວ່າອັນເປັນພໍ່ຂອງເພິ່ນທີ່ວ່າເຄີຍມາຮຽນຢູ່ນີ້ເນາະ, ເພິ່ນວ່າຂໍບົດແດ່ເນາະ, ຂໍບົດແດ່ ແລ້ວກະຫຼັກສູດ ວິທີໃຫ້ຄຳແນະນຳເນາະ, ຄັນຊິວ່າລະຊ່ວຍໃຫ້ວິທີຫຼັກສູດຕອນສຳພາດວຽກໄດ້ບໍ່ເນາະ, ແນະນຳແດ່ຕອນເອີ້ນສຳພາດ ຕອບ ຊິຕອບແນວໃດ ຖ້າວ່າເຂົາຊິຖາມເຮົາແນວໃດເນາະ ໂຕນີ້. ຫຼັງຈາກນັ້ນເຮົາກະມາເບິ່ງຫັ້ນແຫຼະເນາະ, ມາເບິ່ງກ່ອນວ່າອັນເຂົາເຈົ້າປະກາດຈັ່ງໃດເນາະ, ສຳລັບເພຈທີ່ວ່າອັນເຂົາເຈົ້າຍິງເພຈ ດຽວນີ້ແມ່ນຍິງເພຈເພື່ອຫາຄົນເນາະ, ຈະຖືກປະຢັດ ແລ້ວກະໃຊ້ເວລາໜ້ອຍ ກະມີຄົນສະໝັກຫຼາຍ ຄືເງື່ອນໄຂຕ່າງໆເນາະ, ຄືສົມມຸດວ່າໂຕນີ້ອາຈານກັອບມາເນາະ, ກະຄືອັນຂອງລາວຢູນເຣດິໂອ FM 9.0 ນີ້ເນາະ. ເຮົາກະເບິ່ງເງື່ອນໄຂຂອງເຂົາເນາະ, ນີ້ເນາະ ເງື່ອນໄຂຂອງເຂົາວ່າປະເພດ ເພດທີ່ວ່າຕ້ອງການນີ້ເນາະ ແມ່ນທຸກເພດທຸກໄວເນາະ, ຊາຍຍິງ ຫຼືວ່າ LGBT ອີ່ຫຍັງກະໄດ້ເນາະ ທີ່ວ່າສົນໃຈຢາກເຮັດວຽກນຳເຂົາ, ພາສາລາວ ພາສາອັງກິດຄ່ອນຂ້າງດີເນາະ, ສື່ສານໄດ້ ເວົ້າໄດ້ ຂຽນໄດ້ ອ່ານໄດ້ ຮູ້ຈັກນຳໃຊ້ AI ເນາະ, ທັກສະອື່ນໆ ທີມງານຈະສອນໃຫ້ຕື່ມ. ໂຕນີ້ແມ່ນເຮົາກະເບິ່ງວ່າມີຫຍັງ. ໂອເຄ ຫຼັງຈາກທີ່ເຮົາໄດ້ເນາະ, ໂຕນີ້ກະແມ່ນເລີ່ມສຳພາດແຕ່ລະບ່ອນ. ໂອເຄເນາະ, ອັນນີ້ແມ່ນອີງຈາກປະສົບການຕົວຈິງທີ່ອາຈານໄດ້ໄປທົດລອງ ແລ້ວກະໄປສຳພາດເອງ ແລ້ວກະເຄີຍໄດ້ເຮັດວຽກເນາະ, ກະແມ່ນຄຳຖາມເຫຼົ່ານີ້ເນາະ ທີ່ວ່າ HR ມັກຈະຖາມເນາະ, ກະຄິດວ່າສັງລວມມາປະມານ 10 ອັນນີ້ກະຖືວ່າພໍສົມຄວນເນາະ, ຖ້າວ່າເຮົາຕອບໄດ້ 10 ອັນນີ້ກະຄິດວ່າເກີນ 50 ເປີເຊັນທີ່ວ່າຊິໄດ້ວຽກນະ. ກະສະຖານທີ່ທີ່ເຮົາຊິໄປສະໝັກວຽກຫັ້ນນະ ແມ່ນເຂົາເຈົ້າເຮັດຫຍັງກ່ອນເນາະ, ເຮົາຕ້ອງໄປອ່ານເພຈຂອງເຂົາເຈົ້າ ໄປອ່ານເວັບໄຊຂອງເຂົາເຈົ້າເນາະ ຫຼືວ່າຊິໄປເບິ່ງຕົວຈິງກະໄດ້ເນາະ, ໄປອ່ານໂບຣຊົວຂອງເຂົາເຈົ້າກະໄດ້ເນາະ, ແລ້ວກະປະສົບການເຮັດວຽກກ່ຽວກັບບ່ອນເຮັດວຽກທີ່ໄປສະໝັກນີ້ນະ, ປະສົບການເກົ່າຂອງເຮົານີ້ນະ ເຮົາຊິໄປເຮັດວຽກນຳເຂົາຫັ້ນນະ ແມ່ນເຮົາຊິເອົາໄປເຮັດວຽກນຳເຂົາແນວໃດເນາະ ໂຕນີ້ເນາະ, ເຄີຍມີປະສົບການໃນການເຮັດວຽກກ່ຽວກັບບ່ອນທີ່ເຮົາໄປສະໝັກບໍ່ເນາະ ໂຕນີ້ນະ. ເຮົາກະແມ່ນເຮົາເຄີຍເຮັດຫຍັງ, ສົມມຸດວ່າເຮົາເຄີຍຂາຍເຄື່ອງ ຂາຍເຄື່ອງອອນລາຍເນາະ, ກະແມ່ນເຮົາຊິເອົາວິທີການຂາຍເຄື່ອງອອນລາຍນີ້ນະ ໄປໃຊ້ນຳເຂົາຈັ່ງໃດເນາະ. ໂຕນີ້ລະແມ່ນຊ່ວຍເລົ່າປະສົບການທີ່ໂດດເດັ່ນ ແລ້ວກະການເຮັດວຽກຂອງເຮົາໃນໄລຍະ ລະບາດນີ້ກະແມ່ນຂໍ້ທີ 3 ກະແມ່ນໂຕນີ້ແມ່ນສຳຄັນເນາະ, ຊ່ວຍເລົ່າປະສົບການທີ່ໂດດເດັ່ນເນາະ ໃນການເຮັດວຽກຂອງເຮົານີ້ໃນໄລຍະ 1 ປີໃຫ້ຟັງແດ່ ໂຕນີ້. ເຮົາເຮັດອີ່ຫຍັງແດ່ເນາະ ທີ່ວ່າຊິໃຫ້ເຂົາສົນໃຈຫັ້ນນະເນາະ. ໃນນີ້ມັນກະມີຫຼາຍຄຳຖາມເນາະ, ກໍເປັນໄປບໍ່ໄດ້ທີ່ຈະຕອບໃຫ້ເບິດ, ແຕ່ຖ້າຢາກໄດ້ຄຳຖາມເຫຼົ່ານີ້ເນາະ, ຄຳຖາມ 1 ຫາ 10 ນີ້ເນາະ, ກະໃຫ້ເມັດເຊັດເນາະ DM ຫາອາຈານໂດຍກົງ ຫຼືວ່າກົດໄລ້ກົດແຊເນາະ, ແລ້ວກະພິມວ່າ DM ໃສ່ເນາະ, ອາຈານຈະສົ່ງລິ້ງໃຫ້ ເພື່ອສົ່ງໄຟລ໌ໂຕນີ້ໃຫ້. ບາງທີນ້ອງໆອາດຈະໄດ້ມີໂອກາດໄດ້ໄປສຳພາດວຽກອີ່ຫຍັງ ກະໃຫ້ເປັນການຝຶກ ເປັນການທົດສອບຕົວເອງເນາະ, ເພື່ອເຮົາຊິຮູ້ວິທີທາງ ແລ້ວກະທິດທາງໃນການຕອບຄຳຖາມຂອງ HR ຂອງເຈົ້າຂອງບໍລິສັດເນາະ ທີ່ວ່າຈະຖາມເຮົາ. ໂອເຄ ໃນນີ້ນີ້ ໂອເຄ ອາຈານຂໍເລືອກເອງເລີຍຊະເນາະ, ໂຕທີ່ວ່າການຮັບມືກັບບ່ອນເຮັດວຽກມີແນວໃດ, ໜ້າວຽກ ແລະ ເພື່ອນຮ່ວມງານ ແມ່ນເຮົາມີວິທີແນວໃດໃນການຮັບມືຕ່າງໆເນາະ ໂຕນີ້ນະ, ການເຮັດວຽກຮ່ວມກັນໂຕນີ້ ຄິດວ່າບໍ່ມີພາດແນ່ນອນລະເນາະ. ຂໍ້ນີ້ ຂໍ້ 4 ແລ້ວບັດນີ້ເຮົາຊິໃຊ້ AI ນີ້ມາຊ່ວຍຕອບຄຳຖາມຂອງເຮົາ ແລະ ໃຫ້ທິດທາງໃນການຕອບຂອງເຮົານີ້ ເຮົາມາເບິ່ງກັນເລີຍເນາະ. ກະຄືໂຕທີ່ນຳໃຊ້ເລື້ອຍໆເນາະ ກະອາຈານໃຊ້ Gemini ອີກແຫຼະເນາະ, Gemini ໂອເຄ ຫຼັງຈາກທີ່ເຂົ້າມາແລ້ວເນາະ ກະເຮົາມາເຂົ້າ Gemini ຂອງເຮົາເລີຍເນາະ Gemini ປຶບ ໂອເຄ ໂອເຄ ເຂົ້າໜ້າຕ່າງ AI ຫຼືວ່າ Gemini ນີ້ເຂົ້າມາແລ້ວເນາະ ເຮົາກໍໄປ copy ເອົາຄຳຖາມນີ້ເບິ່ງເນາະ ຄຳຖາມຕົວນີ້ເນາະ ປຶບ ນີ້ຂໍ້ທີສີ່ Control C ເນາະ ໂອເຄ ກົດ Control ບວກໃຫ້ C ເນາະ ມັນຈະເອີ້ນຄ່າ copy ເຮົາກະພິມຄຳສັ່ງໃສ່ກ່ອນເນາະ ຊ່ວຍຕອບຄຳຖາມ ການສຳພາດວຽກ ຊ່ວຍຕອບຄຳຖາມການສຳພາດວຽກນີ້ໃຫ້ແດ່ເນາະ ໂອເຄ ຖ້າຈະໃຫ້ດີເນາະ ໃຫ້ອັນຕອບອັນນີ້ກໍຄວນອັນໃຫ້ Gemini ເປັນ HR ເນາະ ກໍຄື ເຈົ້າເປັນຄົນສຳພາດວຽກ ເຈົ້າເປັນຄົນສຳພາດວຽກ ສຳພາດວຽກແລ້ວ ຊ່ວຍຕອບຄຳຖາມການສຳພາດວຽກນີ້ໃຫ້ແດ່ນະ. ເຮົາກະກົດ Shift ກົດ Enter ເນາະ ເພື່ອລົງແຖວ ຕົວນີ້ແມ່ນ ເຮົາກະ Control V ເນາະ ເພື່ອວາງຄຳຖາມຕົວນີ້ວ່າ ການຮັບມືກັບບ່ອນເຮັດວຽກມີແນວໃດ? ໜ້າວຽກ ແລະ ເພື່ອນຮ່ວມງານ ແມ່ນເຮົາມີວິທີເຮັດວຽກ ແລະ ຮັບມືແນວໃດກັບຄົນເຮັດວຽກຮ່ວມກັນຫັ້ນແຫຼະເນາະ. ຕົວນີ້ເຮົາມາເບິ່ງວ່າ Gemini ຊິຕອບຈັ່ງໃດເນາະ. ປຶບ ໂອເຄ ໃນຖານະການສຳພາດວຽກ ຂ້ອຍຍິນດີແນະນຳທາງການຕອບຄຳຖາມໃຫ້ເຈົ້າຍົກຂຶ້ນມາ. ຄຳຖາມກ່ຽວກັບການຮັບມືກັບສະພາບແວດລ້ອມໃນກະບວນເຮັດວຽກ ທັງໜ້າວຽກ ແລະ ເພື່ອນຮ່ວມງານ. ໂອເຄ ໂອເຄ ຫຼັກການສຳຄັນໃນການຕອບກໍຄືສະແດງທັດສະນະຄະຕິທາງບວກເນາະ. ເລີ່ມຕົ້ນດ້ວຍການສະແດງໃຫ້ເຫັນວ່າ ເບິ່ງເຫັນບັນຫາເປັນຄວາມທ້າທາຍ ແລະ ເປັນໂອກາດໃນການຮຽນຮູ້ ແລະ ພັດທະນາຕົນເອງ. ເນັ້ນການສື່ສານເນາະ, ເນັ້ນການສື່ສານໃນການເຮັດວຽກເປັນທີມເນາະ, ສະແດງໃຫ້ເຫັນຜູ້ສຳພາດວ່າໃຫ້ເຮົານີ້ມີຄວາມສຳຄັນໃນການສື່ສານທີ່ເປີດເຜີຍ ແລະ ພ້ອມທີ່ຈະຮ່ວມມືກັບຜູ້ອື່ນນີ້. ຍົກຕົວຢ່າງທີ່ຊັດເຈນເນາະ, ຍົກຕົວຢ່າງທີ່ຊັດເຈນກໍຄື ຫາກເປັນໄປໄດ້ໃຫ້ຍົກຕົວຢ່າງຈາກປະສົບການທີ່ຜ່ານມາ ໂດຍບໍ່ຕ້ອງກ່າວເຖິງຊື່ບໍລິສັດເກົ່າທີ່ບໍ່ດີ ເພື່ອສະແດງໃຫ້ເຫັນວ່າເຮົາມີວິທີຮັບມືແນວໃດໃນສະຖານະການຕົວຈິງ. ສະແດງຄວາມເປັນມືອາຊີບເນາະ, ສະແດງໃຫ້ເຫັນວ່າເຮົາສາມາດແຍກເລື່ອງສ່ວນຕົວ ແລ້ວກໍເລື່ອງວຽກອອກນຳກັນໄດ້, ມີຄວາມເຄົາລົບຕໍ່ເພື່ອນຮ່ວມງານທຸກຄົນ. ຕົວນີ້ເນາະ ສຳຄັນ. ຕົວຢ່າງເນາະ, ຕົວຢ່າງໂຄງສ້າງໃນການຕອບກໍຄືການຮັບມືກັບໜ້າວຽກ. ຕົວນີ້ແມ່ນຈຸດປະສົງໃນການ ເພື່ອສະແດງໃຫ້ເຫັນວ່າທ່ານມີຄວາມຮັບຜິດຊອບ, ມີການວາງແຜນ ແລະ ສາມາດຈັດກັບຄວາມກົດດັນໄດ້ດີເນາະ. ຕົວນີ້ ແນວທາງໃນການຕອບ. ໂອເຄ ການວາງແຜນ, ການຈັດລຳດັບຄວາມສຳຄັນເນາະ, ການບໍລິຫານເວລາ. ເມື່ອເຈີບັນຫາ ແລະ ຄວາມທ້າທາຍ ເຮົາຊິເຮັດຈັ່ງໃດເນາະ, ຕົວນີ້ເນາະ, ຫາກພົບບັນຫາ. ໂອເຄ ການຮັບມືກັບເພື່ອນຮ່ວມງານເນາະ, Colleague and Teamwork ເນາະ, ຕົວນີ້ ຈຸດປະສົງຕ່າງໆ. ໂອ້ ກະໃຫ້ເຮົາໄປອ່ານເນາະ, ໄປຝຶກເນາະ, ລອງອ່ານເບິ່ງຈັກເທື່ອໜຶ່ງ ຫຼື ສອງເທື່ອກໍໄດ້. ຕົວນີ້ ສິ່ງສຳຄັນຄວາມຫຼີກລ່ຽງນີ້ກະແມ່ນຕອບແບບສັ້ນໆ, ຕັດບົດ, ກ່າວເຖິງບໍລິສັດເກົ່າ, ເພື່ອນຮ່ວມງານເກົ່າໃນແງ່ລົບ, ຕອບແບບບໍ່ມີຈຸດຢືນເນາະ. ກໍແລ້ວແຕ່ສະຖານະການ. ສຳລັບຕອນການໄປສຳພາດເນາະ, ກໍຢາກໃຫ້ເຮົາມີຄວາມໝັ້ນໃຈແຫຼະເນາະ, ມີຄວາມໝັ້ນໃຈທີ່ຈະຕອບເນາະ, ແລ້ວກະໃຫ້ເບິ່ງໜ້າເບິ່ງຕາຂອງອັນ HR ເນາະ ຫຼືວ່າຜູ້ທີ່ສຳພາດເຮົາ. ຖ້າວ່າເຮົາບໍ່ສາມາດທີ່ຈະເບິ່ງຕາຂອງເຂົາເຈົ້າໄດ້ນີ້ເນາະ, ໃຫ້ເຮົາເບິ່ງທີ່ຫົວຄິ້ວນີ້ນະ, ຫົວຄິ້ວສອງອັນນີ້ເນາະ, ເບິ່ງຫົວຄິ້ວສອງອັນນີ້ ຈະເຮັດໃຫ້ເຮົາສ້າງຄວາມໝັ້ນໃຈໄດ້ສົມຄວນເນາະ, ສ້າງຄວາມໝັ້ນໃຈໄດ້ຫຼາຍນີ້ແຫຼະ. ຈາກປະສົບການທີ່ວ່າເຄີຍໄປສຳພາດມາ ແມ່ນອາດຈະເບິ່ງທີ່ຫົວຄິ້ວສອງອັນນີ້ເນາະ. ຖ້າວ່າເຮົາຕອບຄຳຖາມເນາະ ຕອບຄຳຖາມນີ້ກໍຈະເບິ່ງໄປທີ່ຕາເລີຍ, ແຕ່ຖ້າວ່າເຮົາເວົ້າຍາວໆ ຫຼືວ່າມີການຄິດເນາະ ເຮົາກໍແນມໄປເບິ່ງທີ່ຫົວຄິ້ວສອງອັນນີ້ ແລ້ວຈະຊ່ວຍໃຫ້ເຮົາຄິດໄດ້ດີຂຶ້ນ. ໂອເຄ ໂຕນີ້ແມ່ນໂຕຕອບຄຳຖາມໂຕນີ້ເນາະ ຄຳຖາມທີ່ວ່າການຮັບມືກັບບ່ອນເຮັດວຽກ ແລ້ວກະທັງເພື່ອນຮ່ວມງານ. ໂອເຄ ດຽວອາຈານກັອບປີ້ໄວ້ກໍໄດ້ເນາະ ກັອບປີ້ມາໃສ່ນີ້ເນາະ ຂໍ້ທີ 4. ໂອເຄ ນີ້ເນາະ ຕອບຄຳຖາມຂໍ້ 4 ຂໍ້ດຽວເດ້ນີ້ເນາະ. ຄັນແມ່ນ 10 ຂໍ້ນີ້ພໍດີເລີຍ ໃຊ້ເວລາສົມຄວນ. ໂອເຄເນາະ ຕອບຄຳຖາມໂຕທີ່ວ່ານ້ອງເພິ່ນໄດ້ຖາມມານີ້ແຫຼະເນາະ ວ່າໂຕນີ້ຄິດວ່າກະມີສ່ວນຖືກ ແລ້ວກະປະສົບການນີ້ເປັນປະສົບການຈິງເນາະ ຄືອາຈານກໍໄດ້ໄປລອງສຳພາດຫຼາຍບ່ອນ ກະບໍ່ເກີນນີ້ເນາະ. ສຳຄັນລະແມ່ນເຮົາເອງຕ້ອງມີຄວາມໝັ້ນໃຈໃນການຕອບຄຳຖາມ ເວລາທີ່ HR ຫຼືວ່າຄົນທີ່ເຂົາຮ້ອງເຮົາສຳພາດຫັ້ນ ແມ່ນໃຫ້ເຫັນຄວາມໝັ້ນໃຈຂອງຕົວເອງໂຕນີ້. ຄິດວ່າປະມານ 80 ຫາ 90 ເປີເຊັນເນາະ ທີ່ຈະຊ່ວຍເຮົາໄດ້ເລີຍໂຕນີ້. ທັງ AI ຊ່ວຍ ແລ້ວກະແບບວິທີໃນການຕອບຄຳຖາມ. ສຸດທ້າຍແມ່ນ ຫຼັງຈາກຖ້າວ່າເພິ່ນເອີ້ນສຳພາດອີ່ຫຍັງແລ້ວເນາະ ກະຈະມີເມັດເຊັດເຂົ້າມາອີ່ຫຍັງຕ່າງໆຫັ້ນແຫຼະເນາະ ວ່າເຮົາໄດ້ຮັບຖືກເລືອກເຂົ້າວຽກບໍ່ ອີ່ຫຍັງໂຕນີ້ເນາະ. ກະແມ່ນເຮົາສາມາດເບິ່ງໄດ້ເລີຍເນາະ ເພິ່ນກະຈະບອກມາສະໝັກ ມີນະໂຍບາຍຕ່າງໆເນາະ ສະຫວັດດີການເນາະ ເຮັດວຽກແຕ່ 8 ໂມງເຊົ້າຫາ 5 ໂມງແລງ 8 ໂມງເຊົ້າຫາ ວັນເສົານີ້ກະ 8 ໂມງເຊົ້າຫາ 5 ໂມງແລງ. ສະຫຼຸບແມ່ນເຮັດວຽກ 6 ມື້ເນາະ ເຮັດວຽກ 6 ມື້ ມື້ພັກປະຈຳປີ ມື້ລາປ່ວຍ ອັນນີ້ຄອມມິດຊັນອີ່ຫຍັງຕ່າງໆ ໂຕນີ້ແມ່ນສະຫງວນກ່ຽວກັບບໍລິສັດທີ່ວ່າໄປສຳພາດເນາະ. ກະມີແຕ່ວ່າຄິດວ່າກະບໍ່ເກີນນີ້ເນາະ ປະມານດຽວກັນ. ແຕ່ສຳຄັນລະແມ່ນເອກະສານເຮົາຕ້ອງຄົບເນາະ ອັນທີໜຶ່ງ ລະກະແມ່ນສຳມະໂນຄົວ ບັດປະຈຳຕົວ ລະກະບັນຊີທະນາຄານ. ໂຕນີ້ແມ່ນຂຶ້ນກັບບໍລິສັດເນາະ ບາງບໍລິສັດກະ LDB ບາງບໍລິສັດກະ JDB ບໍ ອີ່ຫຍັງເນາະ ກະເຮົາຕ້ອງມີບັນຊີທະນາຄານເນາະ. ໂຕນີ້ແມ່ນໃບກວດສຸຂະພາບບໍ ໃບຢັ້ງຢືນທີ່ຢູ່ ໃບຮັບປະກັນ ລະກະໃບແຈ້ງໂທດເນາະ. ສຸດທ້າຍ ອັນນີ້ແມ່ນເຮົາໄປສຳພາດແບບຮູບແບບບ້ານເຮົາແດ່ເນາະ. ຖ້າວ່າເຮົາໄປສຳພາດໃນຮູບແບບຂອງຕ່າງປະເທດເນາະ ຖ້າວ່າເຮົາໄດ້ ເຂົາເຈົ້າຈະກຣີດຕິ້ງມາໃຫ້ເຮົາເນາະ ກຣີດຕິ້ງຈາກບ່ອນທີ່ເຮົາໄປສຳພາດສະໝັກວຽກຫັ້ນແຫຼະເນາະ. ໂຕນີ້ກໍແມ່ນ We are pleased to inform you that the company will wish to offer you the position with us. Please find below to initials details your employment ນີ້ເນາະ. ໂຕນີ້ກໍແມ່ນເລີ່ມວຽກນີ້ແມ່ນລະ ເຂົາເຈົ້າຈະໃຫ້ເງິນເດືອນເນາະ ສ່ຳນີ້ເລີຍເນາະ first month ອາດຈະແມ່ນ 3 ເດືອນທຳອິດ ຫຼືວ່າເດືອນທຳອິດກໍເປັນໄປໄດ້ເນາະ. ໂຕນີ້ຢູ່ໃນລະດັບນີ້ ໂອເຄ ແລ້ວກະມີ allowance ເນາະ ມີອັນເງິນອອກງານ ແລ້ວກະເງິນນ້ຳມັນ ແລ້ວກະເງິນອາຫານເນາະ ໂຕນີ້ເນາະ. ຄິດວ່າເພີ່ມຂຶ້ນ ກະຢູ່ໃນເງື່ອນໄຂຂອງບໍລິສັດ ຫຼືວ່າຫ້ອງການໃດໜຶ່ງຫັ້ນແຫຼະເນາະ ທີ່ວ່າເຮົາຈະໄດ້. ໂຕນີ້ກໍແມ່ນຂຽນລາຍລະອຽດທັງເບິດເນາະ ການເຮັດວຽກນີ້ຢູ່ໃສ ຢູ່ໃສເນາະ ໂຕນີ້ ເວລາເຮັດວຽກ ເວລາເຮັດວຽກເດ້ເນາະ ນີ້ນະ ເວລາເຮັດວຽກໂຕນີ້. ແລ້ວກະໂຕນີ້ແມ່ນ looking forward to working with you ເນາະ ໂຕນີ້ແມ່ນພ້ອມແລ້ວເນາະ ມີແຕ່ວ່າເຮົາພ້ອມໄປເຮັດວຽກນຳເຂົາບໍ່. ຖ້າວ່າເຮົາພ້ອມໄປເຮັດວຽກນຳເຂົາກໍແນ່ນອນເລີຍເນາະ appreciate ເລີຍເນາະ appreciate ເລີຍເນາະ. ໂອເຄ ອັນນີ້ກໍມາຕອບຄຳຖາມເນາະ ແລ້ວກໍນຳໃຊ້ AI ໄປນຳວ່າມັນມີປະໂຫຍດແນວໃດ AI ນີ້ເນາະ ມັນມີປະໂຫຍດແນວໃດຕໍ່ກັບໜ້າວຽກ ກ່ອນເຮັດວຽກ ເຂົ້າວຽກເນາະ. ໂຕນີ້ແມ່ນໃຫ້ເຮົາໄດ້ເບິ່ງໄດ້ຮູ້ ແລ້ວໄດ້ລອງທົດລອງໃຊ້ເນາະ. ໂຕນີ້ລອງເອົາໄປຄິດໄປຫຼິ້ນໄປຖາມອີ່ຫຍັງເບິ່ງກໍໄດ້ເນາະ ແລ້ວເຮົາຈະເຫັນທິດທາງ ເຫັນວິທີ ເຫັນທາງອອກໃນສິ່ງຕ່າງໆ. ສຳລັບມື້ນີ້ກໍຄິດວ່າເບິດເທົ່ານີ້ແລ້ວເນາະ. ສຳລັບມື້ນີ້ນະເບິດເທົ່ານີ້ເນາະ ສຳລັບນຳໃຊ້ AI ໃນການຕອບຄຳຖາມໃນການສຳພາດ. ຖ້າວ່າມີຫຍັງສົນໃຈ ຫຼືວ່າຢາກໄດ້ບົດຮຽນ ຢາກໄດ້ອີ່ຫຍັງ ກະສາມາດຄອມເມັນໃສ່ເພຈ Master IT ຂອງເຮົາ ຫຼືວ່າເພຈຂອງອາຈານກໍໄດ້ເນາະ ຫຼືວ່າເຟສບຸກຂອງອາຈານ ແລ້ວອາຈານຈະຕອບໃຫ້. ສຳລັບມື້ນີ້ແມ່ນຂອບໃຈເນາະ ຂໍໃຫ້ໂຊກດີ.